ນີ້ ກຳລັງອອກມາໜ້ອຍໜຶ່ງ ມັນອອກມາຕາມນີ້ ເຫັນບໍ່? ນີ້ ນີ້ແຫຼະ ພຸ້ນ ກໍຊິອອກມາຮອດພີ້. ໂອ້ ໂອ້ ໂຫ ນີ້ໄດ້ສ່ຳນີ້. ສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ ແລະ ນີ້ຄືລາຍການວິຖີຊີວິດຄົນຊົນເຜົ່າອາຄາກັນເດີພີ່ນ້ອງເດີ. ວັນນີ້ເຮົາຈະພາທຸກຄົນມາຫາໜໍ່ກັນເນາະ ມາຫາໜໍ່ຂົມເນາະ. ຫຼາຍຄົນ FC ຝັ່ງໄທບໍ່ຮູ້ຈັກວ່າໜໍ່ຂົມເດີ ຫຼືວ່າບາງທີ່ມັນກໍບໍ່ມີເນາະ. ມັນເປັນໜໍ່ໄມ້ຊະນິດໜຶ່ງເນາະ ທີ່ອັນນັ້ນ ອັນນີ້ ນີ້ເຫັນບໍ່ ແບບນີ້ ເຊເບິ່ງ ມັນເປັນໜໍ່ຂົມ. ບໍ່ຮູ້ວ່າຝັ່ງໄທໜ້າຈະບໍ່ມີ ມີກໍແຖວພາກເໜືອເນາະ ມີເນາະ. ນີ້ເຫັນບໍ່ ຈັງຫວັດຊຽງໃໝ່ ຊຽງລາຍ ນີ້ຄືເຫັນ ເຄີຍສົງໄສກັນບໍ່ ເປັນຫຍັງອັນບໍ່ມີລຳມັນແລ້ວ ຄືວ່າມີອັນໜໍ່ຂຶ້ນມາແບບນີ້? ເພາະວ່າ ຄືໜໍ່ຈຳພວກນີ້ມັນຈະຂຶ້ນຕາມຮາກຂອງມັນນະ. ສົມມຸດວ່າມີຮາກອັນໄປແບບນີ້ ມັນກໍຊິຂຶ້ນຕາມນີ້ ຕາມນີ້ເນາະ. ນີ້ຄືໂຕນີ້ເນາະ ລຳຂອງມັນນ້ອຍໆໜຶ່ງ ຕົ້ນຂອງມັນເນາະ ແຕ່ວ່າໜໍ່ບັກໃຫຍ່. ໂອເຄ ຂຸດ ຕົວະເວ້ ໂອເຄ. ມາຊະ ນີ້ແຫຼະ. ໂອ້ ຝົນຕົກໃສ່ໜ້ອຍໜຶ່ງກໍອອກແລ້ວພີ່ນ້ອງເອີຍ. ຊ້ຳຊິກິນ ເຮົາຊິຫາໜໍ່ໄວ້ຫຼາຍໆ ແລ້ວກໍຊິໄປຕົ້ມ ແລ້ວປອກ ແລ້ວກໍຕົ້ມ ແລ້ວກໍເຮັດໜໍ່ແຫ້ງໄວ້ກິນຊ່ວງອັນບໍ່ມີເນາະ. ນີ້ເຫັນບໍ່ເດີ ຊິຫັກເດີ ແຮງງ່າຍຄືອາແບ. ນີ້ ໂອ້ໂຫ ນີ້ໜໍ່ຂົມເດີພີ່ນ້ອງເດີ. ໂອເຄ ມື້ນີ້ເປັນມານຳຄອບຄົວ ມາຫຼາຍຄົນ ຫ້າຫົກຄົນເດີ. ນີ້ ອີພີກໍອີກດວງໜຶ່ງທຸກຄົນ. ເຮ້ ໂອ້ໂຫ ຝົນຕົກຄັ້ງດຽວນີ້ອອກຫຼາຍສຸດ. ນີ້ ໂອ້ໂຫ ເອົາເປີດຂຸດ ຄືເຮົາມັກເອີ້ນຊື່ຫຍໍ້ຂອງພີ່ສາວວ່າອາເປີ. ອາເປີ ຄັນແປຕາມພາສາອາຄາກໍແປວ່າຄົນຈ້າ ຄົນໂງ່ ຄົນງ່າວ ປະມານນີ້ນະທຸກຄົນ. ເຮົາລຶ້ງມາແຕ່ນ້ອຍໆເນາະ ຮູ້ຄວາມມັນກໍເອີ້ນວ່າອາເປີ ອາເປີ ອາເປີແປວ່າ ພາສາອາຄາ ອາເປີ ອາເປີແບບວ່າ ແປວ່າບໍ່ສະຫຼາດ ໂງ່ນະ ເວົ້າງ່າຍໆເນາະ. ແຕ່ວ່າເຮົາແທນນາມໃຫ້ເອື້ອຍຊື່ໆ ບໍ່ເປັນຫຍັງເດີ ບໍ່ໄດ້ໄປຮ້ອງຜູ້ອື່ນ ໄປຮ້ອງຜູ້ອື່ນບໍ່ໄດ້ໃດ ຕ້ອງຮ້ອງຄົນໃນຄອບຄົວຊື່. ໂອ້ ພີ່ນ້ອງເອີຍ ນີ້ຄືໜໍ່ຂົມເດີ ເຜື່ອ FC ຄົນໄທບໍ່ເຄີຍເຫັນເນາະ. ນີ້ແຫຼະ ເຫັນບໍ່ ແຖວນີ້ມັນບໍ່ມີຕົ້ນເລີຍ. ອັນນີ້ກໍເປັນຕົ້ນໄມ້ ອັນນີ້ກໍເປັນຕົ້ນໄມ້ໝົດ ແຕ່ວ່າ ນີ້ເນາະ ເຫັນບໍ່ ເປັນຕົ້ນໄມ້ເດີ ແຕ່ວ່າມັນບໍ່ມີຕົ້ນ ແຕ່ວ່າມັນອອກໜໍ່ມາໄດ້ຈັ່ງໃດເນາະ. ງົງຄືກັນເມື່ອກ່ອນ ແຕ່ວ່າມັນມີຮາກຂອງມັນຢູ່ໃຕ້ດິນນະ ແລ້ວກໍມັນກໍຈະໂຜ່ຂຶ້ນມານີ້ແຫຼະ ໜໍ່ຂົມພີ່ນ້ອງ. ອາໂລໂລໂລ ໜໍ່ຂົມ. ໂອ້ໂຫ ພີ່ນ້ອງ ນີ້ໃຫຍ່ ໃຫຍ່ ສ່ຳມື ສ່ຳແຂນເລີຍ ໜໍ່ຂົມເດີ. ຕອນນີ້ໄດ້ເຕັມຖົງແລ້ວພີ່ນ້ອງ ດຽວຊິເບິ່ງເນາະ ເຮົາຊິຫາໄປເລື້ອຍໆ ດຽວຜ່ານໄປປະມານ 10 ປາຍວັນເນາະ ກໍບໍ່ມີເວລາຊິມາຫາກິນແລ້ວ ເພາະວ່າເຖິງຍາມເຂົາເຮັດໄຮ່ເຮັດສວນນະ ຈູດໄຮ່ ວ່າງ່າຍໆເນາະ ຈູດໄຮ່ແລ້ວກໍເຫາະໄຮ່. ດຽວນີ້ມັນມີວຽກແຕ່ລະເດືອນເນາະ ໝູນວຽນກັບມາອີກແລ້ວພີ່ນ້ອງ ວົງຈອນຊີວິດເດີມໆ ໄປເລື້ອຍໆເນາະ. ຂໍໂທດ. ໂອ້ໂຫ ອັນນີ້ມັນອອກແລ້ວນີ້ ເຫັນບໍ່? ຄືໜໍ່ໂຕນີ້ມັນແປກຢູ່ທີ່ວ່າ ລຳຂອງມັນນີ້ນ້ອຍໆ ວ່າຊະ ລຳຂອງມັນນີ້ຄືນ້ອຍໆເນາະ ເຫັນບໍ່? ນີ້ ສ່ຳໂປ້ມືໜຶ່ງ ແຕ່ວ່າເບິ່ງໜໍ່ມັນແມ ຄວາມໃຫຍ່ ອາລູ ຫັກ ເດັກນ້ອຍກໍມາຫາເງິນ ມາຫາເງິນ ໂລລະ 6,000 ກີບ ເກືອບ 20 ບາດ ປະມານ 20 ບາດຂອງໄທເດີ ເຂົາຂາຍໂລໜຶ່ງ. ແຕ່ວ່າອັນນີ້ສຳລັບເຮົາເນາະ ມາຫາເພື່ອ ໄປຕາກແຫ້ງໆໄວ້ ໄປຕົ້ມແລ້ວກໍສັບໆ ແລ້ວກໍໄປຕາກແຫ້ງໄວ້ ແລ້ວໃສ່ຖົງຢາງໄວ້ກິນ ເກັບໄວ້ກິນນານໆ ພີ່ນ້ອງ. ມັນຈະຂົມເດີ ແຕ່ວ່າເວລາມັນຍັງບໍ່ພົ້ນໜ້າດິນເທື່ອ ໃນໂຕນີ້ມັນຈະຫວານເນາະ ຫວານ ແຕ່ວ່າເວລາພົ້ນໜ້າດິນມັນອອກແບບນີ້ ລົດຊາດມັນຈະຂົມ. ໄປຕົ້ມ ຫຼືວ່າໄປເຜົາຈ້ຳແຈ່ວ ອາລູ ແລ້ວກໍນີ້ເຫັນບໍ່? ອ້າວໂຫ ເຊ ມາຊະ ນີ້ ກຳລັງອອກມາໜ້ອຍໜຶ່ງ. ຄືໜໍ່ເດີ ມັນອອກຕາມດິນແບບນີ້ແຫຼະ. ນີ້ແຫຼະ ເດັກນ້ອຍຢູ່ບ້ານນອກບ້ານນາກໍຮູ້ຫາກິນເດັກນ້ອຍເດີພີ່ນ້ອງເດີ. ປະມານ 4-5 ປີຈາກນີ້ນີ້ ສາມາດໜຶ້ງເຂົ້າໜຶ້ງນ້ຳກິນເອງໄດ້ແລ້ວນະ. ໂອ້ ໂອ້ໂຫ ເລິກເໝືອນກັນເດີທຸກຄົນ. ໂອ້ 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 ໂອ້ຍ ນີ້ໄດ້ສ່ຳນີ້ ມັນເລິກໂພດ ແລ້ວກໍຂຸດມາໄດ້ໜ້ອຍດຽວ. ໄປ. ໂອເຄ ໂອເຄ ເຮົາຊິນຳເຂົ້າໄປເລື້ອຍໆເນາະ. ຕອນນີ້ມີສາມສີ່ຄົນໄປກ່ອນລະ. ຄືສຳລັບໜໍ່ໄມ້ເນາະ ເດີກາຍເດືອນນີ້ເຂົາກໍບໍ່ຫາກັນແລ້ວ ມັນຊິຂຶ້ນຫຼາຍໆນະ. ນີ້ ໂອ້ ຢູ່ພີ້ກ່ອນນີ້ ເຫັນບໍ່? ນີ້ ເອົາດູ ດູ ເອົາດູ ເຫັນບໍ່? ນີ້ ອັນນີ້ບໍ່ແມ່ນຕໍມັນໄດ໋ເດີ ອັນນີ້ເປັນອັນນັ້ນ ເຫັນບໍ່? ບໍ່ມີຕໍ ບໍ່ມີຕົ້ນມັນນະ ແຕ່ວ່າມັນອອກມາແບບນີ້ ເຫັນບໍ່? ແປກເລີຍເດີ ເອົາດູ ຂຸດ. ຂຸດເລິກໆ. ນັ້ນແຫຼະ. ໂອ້ໂຫ ທຸກຄົນ ນີ້ຢູ່ພີ້ ເຫັນບໍ່ນີ້? ນີ້ເຫັນບໍ່? ນີ້ຄືໜໍ່ເດີ ມັນບໍ່ມີຕົ້ນ ແຕ່ວ່າມັນອອກໜໍ່ ເຫັນແບບນີ້ ເຫັນບໍ່? ບໍ່ມີຕົ້ນໄມ້ ບໍ່ມີຕົ້ນໜໍ່ນະ ເວົ້າງ່າຍໆ ຄືບໍ່ມີຕົ້ນໜໍ່ ແຕ່ວ່າມັນອອກເດ້ ມັນອອກຕາມຮາກ ຢ່າງທີ່ບອກໄປ ຢ່າງທີ່ເຮົາອະທິບາຍຕອນຕົ້ນຄລິບເນາະ. ນີ້ ຖ້າກາຍເດືອນນີ້ເຂົາກໍບໍ່ຫາກັນແລ້ວ ມັນຊິຂຶ້ນຫຼາຍໆ ເປັນປ່າໜໍ່. ໂອ້ Amazing ເດ້ Amazing ອັນນັ້ນໂຕໄຫນດິ ໂຕນີ້ແຫຼະແຊບນະເນາະ ໂຕທີ່ຍັງບໍ່ພົ້ນໜ້າດິນແບບນີ້ແຫຼະ ມັນແຊບໆ ພີ່ນ້ອງ. ໂອ້ໂຫ ໃຫຍ່ໆ ຂຸດເຂົ້າໄປນີ້ມັນໃຫຍ່ພີ່ນ້ອງ. ໂອ້ ຖ້າຈະຖອດ ໂອ້ ສຸດຍອດເລີຍ ຫາກິນງ່າຍ. ນີ້ນະ ແປກ ຢ່າງທີ່ຫຼາຍໆຄົນຄອມເມັນເນາະ ມັນແປກທີ່ວ່າມັນບໍ່ມີຕົ້ນນະ ມັນມີ ແຕ່ວ່າມັນມີຢູ່ບ່ອນໄກນະ ແລ້ວກໍຮາກຂອງມັນກໍຈະອອກມາແລ້ວ ຈະໄປຕາມແບບນີ້ ແລ້ວກໍມັນຈະຂຶ້ນມາຕາມຮາກຂອງມັນ ກໍເລີຍວ່າມັນອອກ ບໍ່ແປກ ບໍ່ແປກ ມັນຂຶ້ນມາຕາມຕົ້ນ ຕາມຮາກຂອງມັນ. ໂລ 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 ອາດຈະບີບ ບີບ ນີ້ ທຸກຄົນ ໂອເຄ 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 ຕອນນີ້ເຮົາຊິຫັກອອກມາ ໄປເຜົາກິນເນາະ ໄປຕົ້ມກິນນີ້ພີ່ນ້ອງເອີຍ ຄວາມແຊບຂອງມັນບໍ່ຕ້ອງໃຫ້ເວົ້າແລ້ວ. ອາໂລ ຂອງແທ້ ຂອງແທ້ ນີ້ ໂອເຄ ໂອເຄ ໄປຕໍ່ ບິວ ອາກາບິວ. ບໍ່ຮູ້ວ່າ FC ທ່ານໃດເຄີຍຜ່ານຊີວິດແບບນີ້ເນາະ ສາມາດຄອມເມັນໄດ້. ຕອນນ້ອຍ ໃຜເຄີຍໄປຫາແບບນີ້ແດ່ ຫຼືວ່າ ນະປັດຈຸບັນເອງກໍຍັງມີບ້ານໃຜເມືອງໃຜກຳລັງຫາກິນແບບນີ້ຢູ່ເນາະ ສາມາດຄອມເມັນທັກທາຍກັນໄດ້ເດີພີ່ນ້ອງເດີ. ຢູ່ໄງ? ນີ້ແຫຼະຕົ້ນຂອງມັນນະ ປະມານນີ້ເນາະ ໜໍ່ຂົມເດີທຸກຄົນ. ມັນກໍນີ້ ໂອ້ໂຫ ມີຄົນມາຫາປະມານ 3-4 ວັນກ່ອນເນາະ ມັນອອກມາ ຫາອອກມາໃໝ່ ດູກັນ ດູກັນ. ເຮັດຫຍັງເບຍ? ເອີ ເບຍ ເຮັດຫຍັງ? ຫຼານຜູ້ໜຶ່ງວ່າເຫັນງູ ເຫັນງູວິ່ງຜ່ານ. ໄດ້ຂຸດເລິກພໍສົມຄວນເດີພີ່ນ້ອງເດີ ນີ້ເຫັນບໍ່? ຂຸດເຂົ້າໄປ ຂຸດເຂົ້າໄປ ມັນກໍໃຫຍ່ອອກ ໃຫຍ່ອອກ. ຕົວທີ່ຍັງບໍ່ພົ້ນໜ້າດິນແບບນີ້ ໂອ້ ແຊບ ແຊບພີ່ນ້ອງ ມັນຫວານນະ. ເຮັດນ້ຳພິກ ນ້ຳແຈ່ວ ແຈ່ວຜັກ ແຈ່ວນ້ຳປູ ອາໂລ ພີ່ນ້ອງເອີຍ. ຄືທຸກຄົນ ດ້ວຍຄວາມທີ່ເຮົາຢາກຮູ້ຢາກເຫັນຫັ້ນນະ ເຮົາລອງຂຸດເບິ່ງວ່າມັນເລິກສ່ຳໃດເນາະ. ຫຼັງຈາກທີ່ຂຸດເຂົ້າໄປເນາະ ນີ້ ຈະເຫັນອັນນີ້ເນາະ ນີ້ເຫັນບໍ່? ເຫັນຮາກຂອງມັນ ມັນອອກມາຕາມນີ້ ເຫັນບໍ່? ນີ້ ນີ້ແຫຼະ ພຸ້ນ ກໍຊິອອກມາຮອດພີ້. ໂອ້ ນີ້ ເອົາຂຸດຮອດພີ້ແລ້ວເນາະ ເອົາໄປເຜົາກິນ. Amazing ພີ່ນ້ອງເອີຍ Amazing. ໂອເຄ ທຸກຄົນ ຕອນນີ້ເຮົາຊິໃຫ້ຫຼານຫັກອອກມາ. ບໍ່ຫັກອະ? ໂຕເຈັດ ໂຕເຈັດ. ນີ້ ໄດ້ໜ້າຕາໜໍ່ແບບນີ້ ທຸກຄົນເຫັນບໍ່? ໃຫຍ່ສ່ຳຫົວນີ້ ເຫັນບໍ່? ມາລະ ຈຸດດູຊິ ໄອ້ຊິຮະ ນີ້ໜໍ່ໃຫຍ່ກວ່າ. ໂອ້ ຂອງແທ້ ຂອງແທ້. ແລ້ວກໍຫຼັງຈາກທີ່ເຮົາຂຸດຕົວນີ້ຢູ່ເນາະ ເຫັນຢູ່ພີ້ອີກອັນໜຶ່ງ ນີ້ ເອົາຕູ້ຂຸດ ຕົວນີ້ພົ້ນໜ້າດິນແລ້ວ. ນີ້ແຫຼະວິຖີຊີວິດຂອງຈິງພີ່ນ້ອງ. ຖ້າມາດູນາງກໍໄດ້. ໂອ້ Amazing Amazing. ໂອ້ໂຫ ໄປເລື້ອຍໆທຸກຄົນ. ນີ້ແຫຼະ ຜູ້ໃດບໍ່ເຄີຍຫາ ຄັນບ້ານໃຜມີເນາະ ລອງໄປຫາກິນໄດ້ເດີທຸກຄົນເດີ. ຕົວນີ້ເຮົາບໍ່ໄດ້ປູກນະ ມັນຈະເກີດຂຶ້ນເອງຕາມປ່າແບບນີ້ແຫຼະນະ. ນີ້ ຂຸດໄໝ? ເຫັນບໍ່? ມັນອອກແບບນີ້ພີ່ນ້ອງເອີຍ. ຝົນຕົກໃສ່ຄັ້ງດຽວເນາະ ອອກຫຼາຍຫຼາຍ ຊ້ຳຊິກິນ. ຕົກຄັ້ງດຽວປະມານ 3 ຊົ່ວໂມງນີ້ແຫຼະ ມື້ຊືນເນາະ ຝົນຕົກໃສ່. ໂອ້ ໃຫ້ເພິ່ນຢູ່ເນຍ. ນີ້ ອັນນີ້ຈະເປັນເຄືອຂອງມັນເນາະ ຮາກຂອງມັນນັ້ນແຫຼະ ມັນອອກໄປຢ່າງນີ້ ແຕ່ວ່າເປັນໜໍ່ຄືກັນ. ນີ້ ໂອ້ ພີ່ນ້ອງເອີຍ ໃຫຍ່ໆ. ຫາໄປເລື້ອຍໆ ຕອນນີ້ຊິເຕັມຖົງແລ້ວ. ນີ້ແຫຼະ ຕົ້ນໄຜ່ຂອງມັນເນາະ ນີ້ແຫຼະ. ອັນນີ້ຂອງປີກາຍນີ້ນະ. ນີ້ກໍແມ່ນ ນີ້ກໍແມ່ນ. ໂອເຄ ໂອເຄ. ໂອເຄ ໂອເຄ ທຸກຄົນ ຕອນນີ້ກະໄດ້ເວລາພໍສົມຄວນແລ້ວ ເຮົາຊິກັບແລ້ວຕອນນີ້. ຖ້າມາບິວແອບເປີ ເຮົາຊິຫາໜ້ອຍໜຶ່ງແລ້ວກໍກັບທຸກຄົນ. ດຽວຊິໃຫ້ເບິ່ງວ່າຜົນງານຂອງມື້ນີ້ຊິໄດ້ເທົ່າໃດເນາະ. ອອກໄປທາງກ່ອນ ຕອນນີ້ຍັງມີຂຸດຢູ່ພີ້ອີກໜ້ອຍໜຶ່ງກ່ອນ. ເອີຍ ໂອ້ໂຫ ໂອ້ ໃຫຍ່ພິລຶກພິໂລພີ່ນ້ອງ ຂອງຈິງ ຂອງຈິງ. ເຫັນບໍ່? ອາໂລ ມັນແຕກອອກມາ ໃຫຍ່ອີ່ຫຼີພີ່ນ້ອງເອີຍ. ນີ້ ດິນມັນທະລຸອອກມາເລີຍ. ທຳມາຕົວໃຫຍ່ ອ່ະ ຂຸດ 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 ໃຫຍ່ແທ້ໃຫຍ່ວ່າພີ່ນ້ອງ. ໂອ້ ອັນນີ້ຈະເປັນອັນນັ້ນເນາະ ໂຕສຸດທ້າຍທີ່ເຮົາຈະຂຸດກັນ ເຮົາຊິໃຫ້ໄປເບິ່ງຜົນງານຂອງເຮົາ. ບໍ່ແມ່ນຂອງເຮົາດອກ ເຮົາມາເປັນຕາກ້ອງຊື່ໆ ຂອງເຂົາ. ໂອ້ ເອົາໂລ ໂລ ໃຫຍ່ສຸດໆ ພີ່ນ້ອງເອີຍ. ໂອເຄ ໄປກັນບາດນີ້ນະ. ໂອເຄທຸກຄົນ ຕອນນີ້ເຮົາກໍອອກມາຢູ່ສວນຢາງພາລາແລ້ວເນາະທຸກຄົນເນາະ. ຕອນນີ້ເຮົາຊິໃຫ້ເບິ່ງຜົນງານຂອງເຮົາວ່າໄດ້ສ່ຳໃດນີ້ ສ່ຳຊິກິນ ທອກ ເຫັນບໍ່? ໂອ້ໂຫ ເດີ ທອກເດີ ນີ້ເດີ ອາໂລ ໂລ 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 ພີ່ນ້ອງເອີຍ ສ່ຳຊິກິນ. ເພິ່ນເອົາຖົງມາ ເອົາຖອກມາ. ໂອ້ໂຫ ໃຫຍ່ພິລຶກພິໂລນີ້ ເຫັນບໍ່? ອາໂລໂລ ບໍ່ຮູ້ ຢ່າງທີ່ບອກໄປເມື່ອກີ້ເນາະ ບໍ່ຮູ້ວ່າພີ່ນ້ອງຝັ່ງໄທເດີ ມີບໍ່ຮູ້ ບໍ່ມີບໍ່ຮູ້ເນາະ. ເພາະເຫັນຫຼາຍຄົນວ່າແປກໆ ບໍ່ເຄີຍເຫັນເນາະ ໜໍ່ໂຕນີ້ ມັນເອີ້ນວ່າໜໍ່ຂົມເນາະ ໜໍ່ຂົມ. ຕົ້ນຂອງມັນກະບໍ່ໃຫຍ່ ນ້ອຍໆ ສ່ຳນີ້ໜຶ່ງ. ນີ້ ພີ່ນ້ອງຄົນເໜືອໜ້າຈະຮູ້ຈັກດີເນາະ ພີ່ນ້ອງລ້ານນາເຮົາ ພີ່ນ້ອງຈຽງໄຮຈຽງໃໝ່ໜ້າຈະຮູ້ຈັກດີ ເພາະວ່າມັນໜ້າຈະມີແຫຼະໂຕນີ້ນະ. ແຕ່ວ່າຄົນໃຕ້ບໍ ຂອງໄທເນາະ ໜ້າຈະບໍ່ເຄີຍເຫັນ ຫຼືວ່າມີບໍ່ມີກໍບໍ່ແນ່ໃຈຄືກັນ. ຖ້າຜູ້ໃດເຄີຍເຫັນ ຫຼືວ່າບ້ານໃຜມີແບບນີ້ເນາະ ສາມາດຄອມເມັນໄດ້ເດີ. ແລ້ວກໍພີ່ນ້ອງຄົນເໜືອ ຖ້າໄດ້ເບິ່ງຊ່ອງເຮົາຢູ່ເນາະ ຢ່າລືມກົດຕິດຕາມໃຫ້ເຮົາເນາະ ເພື່ອເປັນກຳລັງໃຈຄືກັນ. ນີ້ເດີ ຂ້ອຍຊິຫາວ່າພີ່ນ້ອງຄົນເໜືອນີ້ບໍ່ຮັກກັນເນາະ ຄັນບໍ່ຕິດຕາມເນາະ ບໍ່ຊັບສະໄຄຣບໃຫ້ກັນ. ໂອເຄ ແລ້ວກໍພີ່ນ້ອງຝັ່ງອີສານບ້ານເຮົາແດ່ເດີ ທຸກຄົນເດີ ຢ່າລືມເນາະ ຜູ້ໃດໄດ້ເຂົ້າມາເບິ່ງແລ້ວກໍຢ່າລືມເນາະ ກົດໄລກົດຕິດຕາມຊ່ອງເຮົານຳ ເພື່ອບໍ່ໄດ້ພາດວິຖີຊີວິດບ້ານໆແບບນີ້ເນາະ ຊິຖ່າຍໃຫ້ທຸກຄົນໄດ້ເບິ່ງກັນແບບນີ້ເປັນປະຈຳ ເປັນປະຈຳເດີພີ່ນ້ອງເດີ. ພີ່ນ້ອງພົງໄປໝົດສູ່ຄົນສູ່ຄົນ ແລ້ວກໍພີ່ນ້ອງພາກກາງພ້ອມເນາະ ສຳລັບຝັ່ງໄທ ແລ້ວຄົນລາວເຮົານີ້ໜ້າຈະຮູ້ເລີຍແຫຼະວ່າເປັນຄົນລາວ. ໂອເຄ ໂອເຄ ໄດ້ຫຼາຍພໍສົມຄວນ. ນີ້ ມາເປັນຄອບຄົວເລີຍ ແລ້ວກໍມີຊາວບ້ານເຂົາມາຫາອີກ ນຸມາອາບິແຊມາ ເຫັນບໍ່ ກໍເຕັມ. ໂອ້ ຄືອີເຈ ນຸມາຕາຢູ່ຂູງ ເຫັນບໍ່? ໂອ້ ເຕັມ. ໂອເຄ ໂອເຄ ທຸກຄົນ ຕອນນີ້ກະເປັນອັນນັ້ນລະ ຊິນັ່ງກິນໝາກນັດໜ້ອຍໜຶ່ງກ່ອນ ພາໝາກນັດກິນ ແລ້ວກະພັກຜ່ອນໜ້ອຍໜຶ່ງ ແລ້ວກໍຊິກັບບ້ານກັນ. ຮ້ອນແຮງພີ່ນ້ອງ ນີ້ແຫຼະວິຖີຊີວິດບ້ານໆເນາະ. ໂອເຄ ຢ່າລືມກົດໄລກົດຕິດຕາມໃຫ້ກັນເນາະ ເພື່ອເປັນກຳລັງໃຈ ແລ້ວກະດຽວເຈີກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ໄປກ່ອນເນາະ ສະບາຍດີ.